ກໍຄືມື້ກ່ອນເນາະ ທາງແມ່ຍ່າເນາະ ແມ່ຍ່າທາງນ້ອງແຕເນາະ ພີ່ນ້ອງເນາະ ເພິ່ນກໍຕິດຕໍ່ມາຫາທາງສາວນວນເນາະ ກໍຄືທາງລາວນີ້ຕິດຕໍ່ທາງເອື້ອຍນາງນີ້ບໍ່ໄດ້ເນາະ ເພາະວ່າລາວກໍມີວຽກສຳຄັນ ຫຼືວ່າມີແນວຊິເວົ້າເນາະ ແນະນຳ ຫຼືວ່າໃຫ້ທາງເອື້ອຍນາງນີ້ຟັງເນາະ ເລື່ອງທາງນ້ອງແຕ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເດີເນາະ ພີ່ນ້ອງເອີຍ. ເອົາ ເປີດພາບມາກໍຢູ່ເຮືອນຢູ່ຊານຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ເນາະ ກໍຫຼັງຈາກທີ່ບໍ່ໄດ້ລົງຄລິບປະມານສອງສາມມື້ ພໍ່ແມ່ພີ່ນ້ອງເອີຍ ກໍຄາວຽກຄາງານຢູ່ເຮືອນຢູ່ຊານນີ້ລະ ພີ່ນ້ອງເອີຍ ແລ້ວກໍຫຍຸ້ງວຽກຫຍຸ້ງງານເນາະ ກໍໄປນີ້ມາຫັ້ນ ກໍທາງສາວນວນກໍບໍ່ສະດວກທຳຄລິບທຳຫຍັງຫັ້ນລະເນາະ ກໍເລີຍແບບ ມື້ນີ້ກໍເລີຍຊິຣີວິວໃຫ້ເບິ່ງເນາະ ວ່າທາງສາວນວນເຮັດຫຍັງແຕ່ລະມື້ເນາະ ພີ່ນ້ອງເນາະ. ມື້ນີ້ກໍມີວຽກມີງານຫັ້ນລະເນາະ ທາງສາວນວນກໍຍາກເນາະ ຊ່ວງນີ້ກໍແບບໄປມາບໍ່ສະດວກ ກໍຄືວ່າ ຖ້າວ່າມີວຽກຈຳເປັນເນາະ ແບບວ່າມີຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ ກໍຄືຊິຕ້ອງໄດ້ໄປ ຄືວ່າຫັ້ນລະເນາະ. ແຕ່ວ່າເນາະ ຊ່ວງນີ້ກໍຄືບໍ່ມີຫັ້ນລະເນາະ ພີ່ນ້ອງເອີຍ ກໍເລີຍເຮັດວຽກເຮັດເຮືອນນຳເຮືອນນຳຊານເຮົາສາກ່ອນເນາະ ວ່າສະຫຼະເວລາຢູ່ເຮືອນຢູ່ຊານ ເຮັດວຽກເຮັດງານຈັກພັກໜຶ່ງເນາະ. ເພາະວ່າທາງສາວນວນກະກ່ອນຊິໄດ້ໄປທາງໃດກໍ ໂອ້ຍເນາະ ພີ່ນ້ອງເອີຍ ສະມາຫຍຸ້ງຍາກຫຼາຍອີ່ຫຼີລໍ ລົດກໍບໍ່ມີເນາະ ອາໄສທາງເອື້ອຍເພິ່ນຢູ່ໄຮ່ຢູ່ນາປູກຝັງພຸ້ນລະ ລົດອີແຕັກ ຫຼືວ່າລົດໄຖເນາະ ມາແກ່ເຄື່ອງແກ່ຂອງໃຫ້ເນາະ. ກະບັນຍາກາດມັນກໍຮ້ອນອົບເອົ້າ ພີ່ນ້ອງເອີຍ ຊິທຳຄລິບທຳຫຍັງມັນກໍບໍ່ເປັນຕາ ຄືວ່າແຫຼະເນາະ ໂທລະສັບມັນຄືຊິລະເບີດນີ້ລະ. ທາງສາວນວນກໍ ໂອ້ຍເນາະ ກໍເລີຍແບບໄປຊື້ກໍບໍ່ໄດ້ທຳຄລິບທຳຫຍັງ ແບບໄປດ່ວນມາດ່ວນ ຄືວ່າແຫຼະ ຊື້ໆ ແລ້ວກໍຈ່າຍເງິນແລ້ວກໍມາ ກໍເລີຍບໍ່ໄດ້ລົງຄລິບລົງຫຍັງໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງເນາະ. ກໍເລີຍອັນນ່າ ໃຫ້ເອື້ອຍໄປແກ່ເຫຼັກເນາະ ເຫຼັກຊື້ວັນກ່ອນກໍບໍ່ພໍເນາະ ກໍເລີຍຊື້ມາອີກເນາະ ຊື້ມາເພີ່ມເຕີມເນາະ ກໍມາເຮັດປະຕູເນາະ ພີ່ນ້ອງເນາະ ປະຕູຂະຫຍາຍປະຕູໃຫ້ມັນກວ້າງເນາະ. ແຕ່ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາຄັ້ງກ່ອນພຸ້ນລະ ຫຼາຍຟ້າຫຼາຍຝົນ ກໍຫຼາຍປີແລ້ວເນາະ ມັນກໍຫຼອກຫຼອກປະມານສອງສາມປີນີ້ລະ ພີ່ນ້ອງເອີຍເນາະ. ມັນກໍຄືເວົ້າຫັ້ນລະ ມັນເປັນອັນນ່າ ໄມ້ນ້ອຍ ໄມ້ນ້ອຍ ແລ້ວບາດນີ້ມັນຖືກຝົນຖືກຫຍັງເນາະ ມັນກໍເລີຍຫຼອກເຫງົ້າ ເປັນໄມ້ບໍ່ມີແກ່ນເນາະ ກໍເລີຍຊື້ເຫຼັກມາຈອດເຮັດຮົ້ວເພີ່ມຂະຫຍາຍເນາະ. ກໍທາງສາວນວນກໍຄິດວ່າວາງແຜນໄວ້ເນາະ ຊິເປີດຮ້ານເປີດຫຍັງຫັ້ນລະເນາະ ພໍໄດ້ແກ້ໄຂໃນຄອບໃນຄົວ ແຕ່ບໍ່ຮູ້ວ່າໃນບ້ານໃນຊ່ອງເຮົາມັນຊິພັດທະນາເດີຖາວອນບໍ່ ນີ້ກໍບໍ່ຮູ້ເນາະ ກໍຄິດວາງແຜນໄວ້ຊື່ໆເນາະ. ແຕ່ຕອນນີ້ກໍຍັງທຶນຮອນເຮົາກໍຄືເວົ້າຫັ້ນແຫຼະ ຍັງຄືບ ຫຼື ຊອກຫາຢູ່ເນາະ ຕອນນີ້ເນາະ ຄິດໃນຄວາມຫວັງຢາກໄດ້ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ເນາະ ຄວາມຢາກໄດ້ກໍຄິດໂນ່ນຄິດນີ້ ກໍຄືວ່າແຫຼະ ກໍເລີຍວ່າຊິຫາເສີມ ຫຼືວ່າຫາລາຍໄດ້ເຂົ້າຄອບຄົວເນາະ ພໍໄດ້ແກ້ໄຂຊື້ຂະໜົມເຂົ້າຕົ້ມ ຫຼືວ່າສົ່ງລູກຮຽນຫັ້ນລະເນາະ. ເພາະວ່າທາງສາວນວນເອງນີ້ກະຫາເງິນຄົນດຽວມັນກະຊິຄ່ອນຂ້າງທີ່ວ່າລຳບາກແດ່ເນາະ ກໍເລີຍແບບຢາກພັດທະນາ ຫຼືວ່າຫາອາຊີບເພີ່ມເຕີມຂະຫຍາຍໄປອີກເນາະ ພີ່ນ້ອງເນາະ. ເພາະວ່າຕອນນີ້ກະທາງນ້ອງກວບເພິ່ນກະໃຫຍ່ເປັນສາວແລ້ວເນາະ ບາງທີອາດຊິ ນັ້ນລະ ປະໃຫ້ເບິ່ງໃຫ້ຫຍັງຫັ້ນລະເນາະ ຫຼັງຈາກທີ່ວ່າທາງສາວນວນວາງແຜນ ຫຼືວ່າລົງໃຫ້ເນາະ ແຕ່ວ່າບໍ່ຮູ້ວ່າມັນຊິໄປຮອດໃສຫັ້ນນະ ພີ່ນ້ອງເອີຍ. ຕອນນີ້ກໍຊິຂະຫຍາຍປະຕູສາກ່ອນເນາະ ປະຕູໃຫ້ມັນກວ້າງແລ້ວກໍໂລ່ງ ລູກຄ້າເຂົ້າມາກໍຊິໄດ້ສະດວກສະບາຍ ພີ່ນ້ອງເອີຍ. ໂດຍ ຈັ່ງໃດທາງສາວນວນກໍຊິໄປຣີວິວໃຫ້ເບິ່ງເນາະ ແລ້ວທາງສາວນວນກໍມີເລື່ອງຊິມາເວົ້າໃຫ້ຟັງມື້ນີ້ເນາະ ເພາະວ່າເລື່ອງທາງນ້ອງແຕກັບແມ່ຍ່າ ພີ່ນ້ອງເອີຍເນາະ. ໂດຍ ຈັ່ງໃດໄປເບິ່ງບັນຍາກາດ ຫຼືວ່າການເຮັດຮົ້ວເຮັດສວນທາງສາວນວນຫັ້ນລະເນາະ. ໂດຍ. ເນາະ ກໍມາຣີວິວຜົນງານເນາະ ທີ່ວ່າບໍ່ໄດ້ອອກໄປທາງໃດເນາະທຸກຄົນເນາະ. ກະມື້ນີ້ກະຄືກະກຽມ ຫຼືວ່າຈອດເຫຼັກ ຫຼືວ່າຈອດປະຕູເນາະ. ເຫຼັກກະແພງ ແພງເນາະ ເຄີຍຊື້ລາຄາ 50,000 ເນາະ ບັດນີ້ 100,000 ກີບເນາະ ຕໍ່ເສັ້ນໜຶ່ງທຸກຄົນເອີຍເນາະ. ກະເຮັດປະຕູເນາະ ຊິເຮັດຊ່ອງ ແລ້ວກະຊິເຮັດຊ່ອງເນາະ. ໂອ້ ລົມມາປິວເຫຍື່ອໃບຕອງ ກະຊິເອົາຕາຂ່າຍເນາະ ມາໃສ່ທຸກຄົນເອີຍ. ໄດ້ສອງປະຕູເນາະ ນີ້ກະເບິດຫຼາຍພໍສົມຄວນ ບໍ່ຢາກຊິເວົ້າເລີຍເນາະ. ແລ້ວກະຄືຊິໂຍກຍ້າຍເນາະ ວາງແຜນຊິໂຍກຍ້າຍປະຕູໃຫຍ່ນີ້ໄປພຸ້ນເນາະທຸກຄົນເນາະ ແລ້ວກະເອົາສອງບານພັບປະຕູນີ້ມາໃສ່ນີ້ເນາະ. ທາງສາວນວນກະໄດ້ ກະເລີຍບໍ່ໄດ້ໄປທາງໃດເນາະ ຍາກເຮັດນຳເຮືອນນຳຊານນີ້ລະ ມື້ນີ້ກະໄດ້ ກະເລີຍຣີວິວໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ຢ່າວ່າ ໂອ້ຍ ທາງສາວນວນໄປໃສເດ້ ຄືງຽບຫາຍແທ້ເດ້ ວ່າຊັ້ນເນາະ. ບາງທີກະອາດຊິບໍ່ຮູ້ວ່າທາງສາວນວນເຮັດຫຍັງເນາະ ຢູ່ເຮືອນຢູ່ຊານເດີພີ່ນ້ອງເອີຍ. ແລ້ວມື້ນີ້ກະຈອດເຫຼັກເນາະ ແລ້ວກະຊິຍົກຍ້າຍປະຕູເນາະ. ນີ້ກະຄືເສັ້ນລະ 100,000 ນີ້ກະເນາະ ປ່ຽນປະຕູໃໝ່ ແລ້ວກະຄູນດິນຂຶ້ນເນາະ ແລ້ວກະຍັງບໍ່ມີເງິນຊື້ທໍ່ເນາະ ກະໂຍະໄວ້ສາກ່ອນພີ່ນ້ອງເອີຍເນາະ ຍຸຕິໄວ້ສາກ່ອນ ເອົາພຽງສ່ຳນີ້ກ່ອນ ເພາະວ່າບໍ່ໄຫວແລ້ວ ທາງສາວນວນກະໄດ້ ເພິ່ນວ່າເງິນກະອອກຊ້າຍອອກຂວາເນາະພີ່ນ້ອງເນາະ ກະບໍ່ຮູ້ວ່າຊິຊື້ຫຍັງຈ່າຍຫຍັງແດ່ ເພາະວ່າຄົນດຽວຫາຄືວ່າແຫຼະ ມັນກະຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ກະຄືຄູ່ມື້ນີ້ລະເນາະ ພໍ່ແມ່ພີ່ນ້ອງກະອາດຊິຮູ້ຢູ່ເນາະ ກະຄືການຫາເງິນຫາຄຳນີ້ ມັນກະຍາກເນາະພີ່ນ້ອງເອີຍ. ບໍ່ຄືເຮົາມີເງິນນ້ຳເງິນເດືອນ ຫຼືວ່າມີອາຊີບຕິດໂຕເນາະ ຄືເປັນພະນັກງານບໍ ຕຳຫຼວດບໍ ຈັ່ງຊີ້ເນາະ ເຮົາກະຊິມີເງິນລ້ຳເງິນເດືອນຄົງທີ່ ຫຼືວ່າໄດ້ທຸກເດືອນເນາະ. ຄືເຮັດຊ່ອງຢູທູບເນາະ ກະຊິບາງເດືອນກະໄດ້ ບາງເດືອນກະບໍ່ໄດ້ ຄືເວົ້າແຫຼະ ອີງຕາມຍອດວິວ ຫຼືວ່າການດູຂອງເຮົາເນາະ. ສ່ວນຕົ້ນຕະກົບເນາະ ທາງສາວນວນກະຄິດວ່າຕັດສິນໃຈວ່າຊິຮ້ອນຖິ້ມ ຫຼືວ່າບັກຖິ້ມຫັ້ນແຫຼະເນາະ ແຕ່ກະເລີຍວ່າຄິດວ່າ ໃກ້ຊິຮອດສົງການແລ້ວເນາະ ບາງທີແບບລູກຫຼານຢາກຫຼິ້ນຢາກຫຍັງ ພໍໄດ້ສົ້ນຮົ່ມສົ້ນຫຍັງ ກະເລີຍວ່າ ເອີ ບໍ່ຕັດຖິ້ມ ກະເລີຍປະໄວ້ແບບນັ້ນເນາະ. ໂດຍ ຄິດວ່າຊິເປີດຮ້ານນ້ອຍໆຫັ້ນລະເນາະ ພໍໄດ້ຄ້າຂາຍເພື່ອອະນາຄົດຕໍ່ໄປເນາະ. ເພາະວ່າອີ່ຫຍັງມັນກະບໍ່ແນ່ນອນ ບໍ່ຄົງທີ່ພີ່ນ້ອງເອີຍເນາະ. ຫາອາຊີບເພີ່ມເຕີມອີກກ່ອນເນາະ ແຕ່ວ່າຕອນນີ້ກະຄືວ່າແຫຼະ ຕົ້ນທຶນຕົ້ນຮອນເຮົາກະຍັງບໍ່ຄ່ອຍປານໃດເນາະ ກະຄ່ອຍເປັນຄ່ອຍໄປຄືເວົ້າແຫຼະພີ່ນ້ອງເອີຍເນາະ. ທຸກຄົນມັນກະເຮັດຫຍັງລົງໄປ ມັນກະຊິບໍ່ໄດ້ດັ່ງໃຈທຸກຄົນຫຼອກເນາະ ມັນກະຊິເລີ່ມຕົ້ນໃໝ່ ມັນກະຊິບໍ່ປານໃດເນາະ. ສ່ຳຕົ້ນທຶນຕົ້ນຮອນເຮົາມີຫັ້ນລະພີ່ນ້ອງເອີຍ. ສ່ວນຮົ້ວເນາະ ຕັ້ງແຕ່ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ເນາະ ກະຫຼອກລໍ້ເບິດແລ້ວ ຕົ້ນຮົ້ວກະເນາະ. ຖ້າມີງົບກະວ່າຊິປ່ຽນເສົາປູນເນາະ ກະລໍອີກ ຫາເງິນຫາຄຳພຸ້ນລະພີ່ນ້ອງເອີຍເນາະ. ນີ້ລະ ອີ່ຫຍັງທຸກສິ່ງທຸກຢ່າງ ມະນຸດມະນາເຮົາກະເກີດມາກະຢາກໄດ້ເບິດທຸກສິ່ງທຸກຢ່າງຫັ້ນແຫຼະເນາະ ແຕ່ມັນກະບໍ່ໄດ້ສົມທີ່ເຮົາຕັ້ງໃຈ ແລະກະຄິດເນາະ. ກະຊິຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ໂອເຄເນາະພີ່ນ້ອງເອີຍ ກະຊິປະມານນີ້ລະເນາະ ທາງສາວນວນກະຣີວິວໃຫ້ເບິ່ງລອບໆເນາະ. ຕອນນີ້ກະກຳລັງຈອດ ຫຼືວ່າເຊື່ອມ ອັນກະໄດ້ສອງປະຕູເນາະ ກະຊິລວບລວມເອົາຕາຂ່າຍ ຫຼືວ່າຕາໜ່າງເນາະ ໄປດຶງໃສ່ ຫຼືວ່າຈອດ ເພື່ອວ່າປ້ອງກັນສັດສາລາສິ່ງເນາະ ເວລາທີ່ວ່າທາງສາວນວນບໍ່ຢູ່ ກະຊິໄດ້ປິດໄດ້ຫຍັງ ງົວຄວາຍເຂົ້າມາລະເນາະ. ເພາະວ່າເຜີແປັບດຽວກະບໍ່ໄດ້ເລີຍພີ່ນ້ອງເອີຍ ເພາະວ່າບ້ານນອກຄອກນາເຮົາກະເພິ່ນຊິປ່ອຍງົວປ່ອຍຫຍັງອອກມາເນາະ ແລ້ວກະຊິກິນເຄື່ອງປູກເຄື່ອງຫຍັງ ເຮົາກະຄືທາງສາວນວນກະປູກບໍ່ຫຼາຍຫຼອກເນາະ ເພາະວ່າສ່ວນມາກກະປູກໄປກະງົວຄວາຍກັດເນາະ ກະເສຍຫຼາຍຜົນປູກ ຄືວ່າຫັ້ນລະ ທີ່ວ່າເຮົາຊື້ ຫຼືວ່າເຮົາເອົາມາປູກ ສ່ວນຫຼາຍກະຊິເປັນຕົ້ນກ້ວຍເນາະພີ່ນ້ອງເນາະ. ງົວມັກກິນທີ່ສຸດເນາະ ເຂົ້າມານີ້ເພິ່ນຊິບຸກເຂົ້າໄປແບບ ກັດຕົ້ນກ້ວຍຫຼາຍກວ່າ ພີ່ນ້ອງເອີຍ. ກໍຄືມື້ກ່ອນເນາະ ທາງແມ່ຍ່າເນາະ ແມ່ຍ່າທາງນ້ອງແຕເນາະ ພີ່ນ້ອງເນາະ ເພິ່ນກໍຕິດຕໍ່ມາຫາທາງສາວນວນເນາະ ກໍຄືທາງລາວນີ້ຕິດຕໍ່ທາງເອື້ອຍນາງນີ້ບໍ່ໄດ້ເນາະ ເພາະວ່າລາວກໍມີວຽກສຳຄັນ ຫຼືວ່າມີແນວຊິເວົ້າເນາະ ແນະນຳ ຫຼືວ່າໃຫ້ທາງເອື້ອຍນາງນີ້ຟັງເນາະ ເລື່ອງທາງນ້ອງແຕເນາະ ແລ້ວກະຈັ່ງໃດຈັກຢ່າງຫັ້ນແຫຼະເນາະ ພີ່ນ້ອງເນາະ. ຕາສາວນວນກໍເລີຍຮັບສາຍເພິ່ນເນາະ ມື້ກ່ອນກໍໄດ້ຮັບສາຍ ແລ້ວກໍໂອ້ລົມຄຸຍກັນໄປເນາະ ກໍເວົ້າງ່າຍໆ ກໍຄືແບບລາວກໍໂອ້ລົມດີເນາະ ພີ່ນ້ອງເນາະ ຫົວເຕີກຫົວເຕີນ ຄືວ່າແຫຼະ ທາງແມ່ຍ່ານ້ອງແຕເນາະ. ທີແລກທາງສາວນວນກໍງົງຢູ່ວ່າ ເອ ໃຜເດໂທມາເນາະ ເພາະວ່າສອງສາຍບໍ່ໄດ້ຮັບ ເພາະວ່າທາງສາວນວນຄືບໍ່ໄດ້ຮັບເປັນເພື່ອນເພິ່ນນາ ກໍຄິດວ່າຈັ່ງຊັ້ນແຫຼະເນາະ. ຢູ່ໆ ເພິ່ນກໍໂທມາ ແລະເພິ່ນກະເວົ້າຫຼາຍຢ່າງພໍສົມຄວນຫັ້ນລະ ພີ່ນ້ອງເອີຍ. ກະເລື່ອງນ້ອງແຕແດ່ເນາະ ເພິ່ນກະ ໂອ້ຍເນາະ ສຸດທີ່ວ່າເພິ່ນເປັນແມ່ຍ່າເນາະ ເພິ່ນກະເປັນຫ່ວງເປັນໃຍ ເປັນຫ່ວງເປັນໃຍລູກສະໃພ້ເນາະ. ເພາະວ່າທາງສາວນວນກໍຍັງບໍ່ຮູ້ດອກເນາະວ່ານ້ອງເພິ່ນມາຊື້ດິນຢູ່ທາງບ້ານດົງໝາກແງວເນາະ ແລ້ວກະປຸກຕູບ ຊ່ວງນີ້ກໍກຳລັງປຸກຕູບ ເພາະວ່າທາງສາວນວນກໍບໍ່ໄດ້ຕິດຕາມສາຍບຸນເນາະ ທີ່ວ່າເຄີຍໄປຊ່ອຍທາງນ້ອງເພິ່ນຫັ້ນແຫຼະເນາະ ທາງບ່າວໂອລິ ບ່າວໂອເພິ່ນ ພີ່ນ້ອງເອີຍເນາະ ບ່າວໂອລິ ບ່າວໂອ ບ່າວບອດເພິ່ນຫັ້ນລະ ເພາະວ່າເພິ່ນຊິໄປເຮັດໄປສ້າງໃຫ້ທາງນ້ອງແຕເພິ່ນເນາະ. ແຕ່ສາວນວນກໍບໍ່ໄດ້ສູ່ເບິ່ງຄລິບ ຄືວ່າແຫຼະ ຫຍຸ້ງວຽກຫຍຸ້ງງານ ກໍບໍ່ໄດ້ຄ່ອຍເຂົ້າໄປເບິ່ງ ພີ່ນ້ອງເອີຍ. ກໍເລີຍມື້ນັ້ນແມ່ຍ່າເພິ່ນໂທມາເນາະ ແລ້ວເພິ່ນກໍເວົ້າເລື່ອງນີ້ລະ ປຸກສ້າງ ເພາະວ່ານ້ອງເພິ່ນມາຈັກພັກໜຶ່ງແລ້ວເນາະ ມາກັບທາງນ້ອງບອຍຫັ້ນລະ. ແຕ່ແມ່ຍ່າເພິ່ນກໍຍາກວຽກເນາະ ເພາະວ່າຊ່ວງນີ້ກໍເປັນການກົ່ນມັນກົ່ນຫຍັງປະມານນີ້ແຫຼະເນາະ ເພິ່ນກໍຍັງຍາກຢູ່ເພິ່ນວ່າເນາະ ມີເວລາເພິ່ນກໍວ່າຊິລົງມາເບິ່ງ ແລ້ວກໍເພິ່ນກໍແນະນຳຫຼາຍ ພີ່ນ້ອງເອີຍ ກໍໃຫ້ທາງສາວນວນນີ້ເຂົ້າໄປຫາທາງເອື້ອຍນາງເນາະ ແຕ່ທາງສາວນວນກໍຍັງບໍ່ວ່າງຢູ່ເນາະ ມື້ນີ້ ມື້ນັ້ນ ມື້ນັ້ນ ມື້ນີ້ເນາະ ຍັງຫຍຸ້ງຍັງຄາຢູ່ ຍັງຂ້ອງຍັງຄາວຽກງານນຳເຮືອນນຳຊານນີ້ລະ ພີ່ນ້ອງເອີຍເນາະ. ກໍມີໂອກາດກໍຊິໄປຢູ່ ທາງສາວນວນກໍຊິແນະນຳເນາະ. ແຕ່ກໍຄືຄ້າຍໆແບບວ່າແມ່ຍ່າເພິ່ນເນາະ ໃຫ້ທາງສາວນວນໄປຫາເອື້ອຍນາງ ແລ້ວໃຫ້ເອື້ອຍນາງແນະນຳທາງນ້ອງແຕເນາະ. ອັນນີ້ກໍຄືແບບແນະນຳນີ້ລະເນາະ ຄວາມຮູ້ຄວາມສະຫຼາດນີ້ລະ ພີ່ນ້ອງເອີຍ. ກໍເລີຍໂອ້ລົມຄຸຍກັນໄປກະປະມານຢູ່ 10 20 ປາຍນາທີພຸ້ນລະ ພີ່ນ້ອງເອີຍ ມື້ນັ້ນກໍເນາະ. ແຕ່ສາວນວນກໍເລີຍບໍ່ໄດ້ເຮັດຄລິບເຮັດຫຍັງເນາະ ເພິ່ນກະເວົ້າແບບສ່ວນຕົວແດ່ເນາະ ພີ່ນ້ອງເນາະ. ໂດຍ ກໍເລີຍເພີນໄປຫຼາຍເຕີບ ພີ່ນ້ອງເອີຍ. ໂດຍ ເນາະ ເພິ່ນກໍເປັນຫ່ວງ ເພິ່ນວ່າເນາະ ຫຼັງຈາກທີ່ວ່າເພິ່ນເວົ້າກັບສາວນວນຫັ້ນລະ ເປັນຫ່ວງລູກໃພ້ເນາະ ເພາະວ່າທາງນ້ອງແຕນີ້ ເພິ່ນກໍແບບຊິແນະນຳ ທາງແມ່ຍ່ານີ້ແນະນຳເນາະ ແບບບໍ່ຢາກໃຫ້ລູກໃພ້ນີ້ເຈັບເປັນ ຫຼືວ່າແຂ້ງຂາແຫຼະ ຢ້ານມັນບໍ່ສົມບູນແບບເນາະ ທີ່ວ່າທາງນ້ອງເພິ່ນຜ່າຕັດເນາະ ທີ່ວ່າຂານ້ອງເພິ່ນ ອັນນັ້ນລະເນາະ ທີ່ໃສ່ເຫຼັກຫັ້ນລະ. ແລ້ວກໍອີກຢ່າງເນາະ ທາງແມ່ຍ່າເພິ່ນກໍວ່າ ບໍ່ຢາກໃຫ້ລູກໃພ້ນະໃຊ້ເງິນຫຼາຍເນາະ ລາວກໍເປັນຫ່ວງແບບວ່າ ຢ້ານເງິນເບິດ ຫຼືວ່າສ່ວນທີ່ເງິນເກັບຫັ້ນລະເນາະ ກໍໃຫ້ເກັບຮັກສາໄວ້ ບໍ່ໃຫ້ຊື້ຊະຊື້ຊາຍປະມານນີ້ເນາະ ໃຫ້ທາງນ້ອງເພິ່ນເກັບອອມໄວ້ ກໍຄືຮັກສາຕົວເອງ. ມື້ໃດເຫຼັກອອກຈາກຂາເນາະ ເງິນຄຳເຮົາກໍຕ້ອງຈ່າຍເນາະ. ອັນນີ້ກໍຄືກໍແມ່ນຄວາມລາວຢູ່ເນາະ ພີ່ນ້ອງເນາະ. ສົມມຸດວ່າບໍ່ພໍບໍ່ຫຍັງ ພໍ່ແມ່ກໍຕ້ອງເອົາອອກຊ່ອຍຢູ່ແລ້ວເນາະ ແຕ່ວ່າຢາກແນະນຳໃຫ້ລູກເກັບເນາະ ເກັບອອມໄວ້ເນາະ ເພື່ອວ່າຮັກສາຕົວເອງ. ທີສອງກໍຄືແບບບໍ່ຢາກໃຫ້ລູກໃພ້ໄປເຮັດວຽກເຮັດງານເນາະ ລາວວ່າ ແລ້ວກະບໍ່ຢາກໃຫ້ໄປກັບນ້ອງບອຍເນາະ ບໍ່ຢາກໃຫ້ໄປກັບນ້ອງບອຍ ແບບໄປເຮັດວຽກເຮັດຫຍັງ ແບບວ່າໃຫ້ຢູ່ເຮືອນຈັ່ງຊີ້ເນາະ ໃຫ້ເຮັດວຽກເຮັດງານຢູ່ໃນເຮືອນໃນຊານຫັ້ນລະ ລ້າງຖ້ວຍລ້າງບ່ວງ ປັດກວາດເຮືອນຊານເນາະ ປະມານນີ້. ກະເຮັດໄປເນາະ ແຕ່ວ່າທາງນ້ອງເພິ່ນກະແບບຢາກໄປປວດວ່າຊັ້ນຊະເນາະ ປວດດຸ ຢາກໄປນຳຜົວ ທາງແມ່ຍ່າກໍເລີຍເປັນຫ່ວງເນາະ ເຈັບຂາ ຫຼືວ່າແຂ້ງຂາເຈັບເປັນມາມັນກະຍາກ ເພິ່ນກໍວ່າແນະນຳໄປຕາມນັ້ນເນາະ ແຕ່ວ່າຫຼັງຈາກຫັ້ນມາເນາະ ກະປ່ອຍເລີຍວ່າຊັ້ນເນາະ ທາງແມ່ຍ່າເພິ່ນກະປ່ອຍເລີຍ ເພາະວ່າແນະນຳນ້ອງເພິ່ນ ນ້ອງເພິ່ນກະລຸມັນຢາກໄປວ່າຊັ້ນຊະເນາະ ຢາກໄປກັບລູກກັບຜົວລະ ພີ່ນ້ອງເອີຍ ກະຫຼາຍຢ່າງເນາະ ທາງແມ່ຍ່າເພິ່ນກະໂອ້ລົມກັບທາງສາວນວນກະຫຼາຍພໍສົມຄວນຫັ້ນລະ ພີ່ນ້ອງເອີຍ ແຕ່ວ່າອັນນີ້ກະ ທາງສາວນວນກະບໍ່ຂໍອະນຸຍາດເວົ້າເບິດກໍແລ້ວກັນເນາະ ແຕ່ວ່າມີວຽກກັບເອື້ອຍນາງຫັ້ນລະ ດຽວມີເວລາ ທາງສາວນວນກະຊິເຂົ້າໄປຫາທາງເອື້ອຍນາງເນາະ ໂອ້ລົມດິນກັນໄປ ພີ່ນ້ອງເອີຍ ທາງສາວນວນກໍບໍ່ໄດ້ໄປທາງບ້ານດົງໝາກງຽວນີ້ກໍດົນນານແລ້ວເນາະ ພີ່ນ້ອງເນາະ ໂດຍ ພຸ້ນລະ ທາງສາວນວນກໍຈັກມື້ຈັກໃດ ດຽວຟັງເບິ່ງ ພີ່ນ້ອງເອີຍ ກະຊິໄດ້ເດີນທາງເນາະ ປະວຽກປະງານຢູ່ທາງເຮືອນ ກະຊິໄປພຸ້ນບາດນີ້ ພີ່ນ້ອງເອີຍ ສົງການມາແລ້ວ ໃກ້ຊິຮອດແລ້ວ ກະຄືເວົ້າຫັ້ນແຫຼະເນາະ ຮ້ອນແທ້ຮ້ອນວ່າ ຮ້ອນບໍ່ໄຫວແລ້ວ ພີ່ນ້ອງເອີຍ ແຕ່ກະມື້ນີ້ກໍຍັງໂອເຄຢູ່ເນາະ ມີລົມມີແລ້ງ ມີລົມ ແຕ່ວ່າອົບເອົ້າຮ້ອນ ແຕ່ວ່າມີລົມແດ່ເນາະ ກໍຍັງໂອເຄຢູ່ ພີ່ນ້ອງເອີຍ ກໍຊິປະມານນີ້ລະເນາະ ພີ່ນ້ອງເນາະ ທາງສາວນວນກໍບໍ່ມີຫຍັງຫຼາຍ ອອກມານັ່ງເວົ້ານັ່ງຄຸຍກັບພໍ່ແມ່ພີ່ນ້ອງ FC ກໍຊິປະມານນີ້ ພີ່ນ້ອງເອີຍ ກະທາງພຸ້ນກະ ທາງສາວນວນກະບໍ່ໄດ້ລົງໄປຫາເນາະ ທາງແມ່ຍ່າ ຫຼືວ່າທາງນ້ອງສຸໂອກະພຸ້ນລະ ມີເວລາກໍຊິລົງໄປຫຼິ້ນນຳເພິ່ນຢູ່ເນາະ ກໍບໍ່ໄດ້ປະໄດ້ຖິ້ມເພິ່ນ ພີ່ນ້ອງເອີຍ ກະໄຖ່ຖາມກັນທຳມະດາເນາະ ຄືເວົ້າແຫຼະ ຕ່າງຄົນລຶ້ງຄົນເຄີຍເນາະ ລາວເອງຫັ້ນກະໄປນີ້ໄປຫັ້ນມາກະ ໂອ້ຍ ຢ້ານແຕ່ເຮົາບໍ່ໄດ້ກິນໄດ້ຢູ່ເນາະ ເພິ່ນໜໍ່ໄມ້ໜໍ່ໄດ້ ລາວກະຂຸດໃຫ້ ທາງສາວນວນກະເກງໃຈ ລາວເອົາເງິນໃຫ້ທາງນ້ອງສຸໂອ ພໍໄດ້ໄປຊື້ກິນຊື້ຢູ່ເນາະ ຖ້າຈະໄດ້ຍານາງກະ ລາວກໍໄປຫາຮູດໃຫ້ເນາະ ອັນນັ້ນລະ ຄວາມດີຂອງລາວນະກໍ ໂອ້ຍເນາະ ແບບຈັກຊິວ່າຈັ່ງໃດເນາະ ກໍເລີຍແບບຄຸ້ນເຄີຍ ແລ້ວກໍຮູ້ນິໄສລາວຫັ້ນແຫຼະ ແຕ່ຮູ້ຢູ່ນີ້ຫັ້ນ ເຮົາກໍຮູ້ເບິດຫັ້ນແຫຼະເນາະ ແຕ່ວ່າລາວດີຕໍ່ເຮົາ ເຮົາກໍດີຕໍ່ໄປ ກໍຄືເວົ້າຫັ້ນແຫຼະ ຕ່າງໄປຫຼິ້ນໄປຫົວ ໂອ້ລົມຫຼິ້ນກັນໄປ ທາງສາວນວນກໍຄືເວົ້າຫັ້ນແຫຼະ ໄປໄກຫຼາຍກໍບໍ່ປານໃດເນາະ ຊ່ວງນີ້ກໍຄືລົດລາງປາປີກ ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າໄກດີ ມີວຽກມີງານກໍ ເຮົາກໍໄປໄດ້ເນາະ ຖ້າວ່າບໍ່ມີວຽກກໍສູ້ໜ້າເດີນໜ້າບໍ່ໄດ້ ແບບເຮົາຊິໄປຊອກໄປຫາ ຫຼືໄປຫາຄອບຄົວໃໝ່ໆເລື້ອຍໆ ກໍໄປໄກບໍ່ໄດ້ ຄືເວົ້າຫັ້ນແຫຼະເນາະ ພີ່ນ້ອງເອີຍ. ຖ້າມີວຽກມີງານບໍ່ເນາະ ຜູ້ຫຼັກຜູ້ໃຫຍ່ເພິ່ນແນະນຳໃຫ້ເຮົາໄປເນາະ ຊິໄກສ່ຳໃດກໍໄປໄດ້ເນາະ ພີ່ນ້ອງເນາະ ໂດຍ ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດກັນໃດກໍຂໍໂທດຂໍອະໄພເນາະ ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະກໍຮັບຊົມເດີເນາະ ໂດຍ ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າ ສະບາຍດີ.